ຮາໂລ ສະບາຍດີເພື່ອນໆ ບໍ່ໄດ້ພົບກັນດົນແລ້ວເນາະ ກັບບັນຍາກາດອອກກຳລັງກາຍໃນຍາມເຊົ້ານະ ເພາະວ່າຜ່ານມານີ້ອາກາດຄ່ອນຂ້າງຮ້ອນນະ ເວລາອາກາດຮ້ອນນີ້ກໍຊິຢູ່ຍາກ ກິນຍາກ ນອນຍາກເດ້. ຕອນນີ້ຢູ່ນະຄອນຫຼວງວຽງຈັນນີ້ກໍຝົນກໍຕົກແລ້ວ ອາກາດເຢັນສະບາຍ ຢູ່ສະບາຍ ກໍເຊື່ອແນ່ວ່າຢູ່ຫຼາຍເຂດຫຼາຍແຂວງໃນຂອບເຂດທົ່ວປະເທດນີ້ກໍຝົນກໍຈະຕົກນຳກັນລະ. ບາງເຂດນີ້ ເຂດຮ້າຍແຮງກໍໝາກເຫັບລົງ ສ້າງຄວາມເສຍຫາຍພໍສົມຄວນ. ໄລຍະນີ້ນີ້ມີຂ່າວໜຶ່ງທີ່ຫຼາຍຄົນກໍຄົງຈະເຫັນເນາະ ເລື່ອງຂອງອັນນ່າ ຕົ້ນລານ ຕົ້ນລານທີ່ມັນອອກດອກຢູ່ອັນນ່າ ວັດບ້ານທ່າຊ້າງ ເມືອງປາກງື່ມ ນະຄອນຫຼວງວຽງຈັນນີ້ນະ. ຜູ້ເຖົ້າຜູ້ແກ່ບາງຄົນນີ້ກໍແນ່ນອນແຫຼະ ໃນຊີວິດຄົນໜຶ່ງນີ້ນະ ກໍອາດຈະບໍ່ເຄີຍເຫັນມາກ່ອນ ເພາະວ່າບໍ່ເຄີຍອອກຈາກບ້ານ ບໍ່ເຄີຍໄປເຫັນບ່ອນອື່ນ ຢູ່ແຕ່ບ້ານຕົວເອງ ແລ້ວເກີດມາແລ້ວມາເຫັນຢູ່ຫັ້ນນະ ຖືວ່າເປັນສິ່ງທີ່ແປກໃໝ່ ເປັນສິ່ງທີ່ຄິດວ່າມັນຊິເປັນສິ່ງທີ່ສັກສິດ ກໍພາກັນໄປນົບໄປໄຫວ້ ໄປຖ່າຍລົງສື່ສັງຄົມອອນລາຍ ແລ້ວກໍແມ່ນໂຫ່ກັນໄປ. ທີ່ຈິງແລ້ວນະ ຕົ້ນລານ ຜູ້ເຖົ້າບາງຄົນນີ້ກໍວ່າຕົ້ນລານ ຫຼືວ່າຕົ້ນຕານ ທີ່ຈິງລານກັບຕານນີ້ນະ ມັນຄົນລະຊະນິດກັນ ມັນເປັນພືດຢູ່ຕົ້ນ ອັນ ກຸ່ມຕະກຸນດຽວກັນຢູ່ ແຕ່ວ່າມັນເປັນຄົນລະຊະນິດນະ. ຄັນໝາກຕານນີ້ມັນກໍຊິໃຫຍ່ໆເນາະ ອັນນີ້ໝາກລານນີ້ນະ ມັນກໍຊິນ້ອຍຄືກັບໝາກຄ້ຽວນີ້ນະ ແຕ່ວ່າໃຫຍ່ກວ່າໝາກຄ້ຽວໜ້ອຍໜຶ່ງ ໜ່ວຍຈະມົນກວ່າໜ້ອຍໜຶ່ງນະ. ຈັ່ງຊັ້ນຈົ່ງໄຈ້ແຍກເອົາໃຫ້ດີ ເວລາວົງຈອນຊີວິດຂອງອັນນ່າ ຕົ້ນລານນີ້ນະ ໃບລານນະ ຄືຫຼາຍທ່ານກໍຄົງຈະຈື່ຈະຮູ້ວ່າ ໃບລານກໍມາຈາກການຂຽນໃບລານ ໜັງສືຜູກໃບລານ ທີ່ຄົນບູຮານເອົາມາຂຽນໜັງສືຈົດກ່າຍບັນທຶກ ອີ່ຫຍັງຕ່າງໆຫັ້ນແຫຼະນະ. ແຕ່ວ່າມັນເກີດຢູ່ບ້ານທ່າຊ້າງ ເມືອງປາກງື່ມນີ້ ແລ້ວພາກັນຫຸ້ມແຫ່ກັນໄປເດີ ໄປນົບໄປໄຫວ້ ໄປມັດໄປຜູກ ເອົາອາຫານຄາວອາຫານຫວານໄປຖວາຍ. ໂອ້ຍ ອັນນີ້ແມ່ນເປັນການເຊື່ອຖືງົມງວາຍນະ ໂຄສະນາຊວນເຊື່ອໄປແນວທີ່ງົມງວາຍຫຼ້າຫຼັງເດ້. ເພາະວ່າຕົ້ນລານນີ້ນະ ມັນເປັນຕົ້ນໄມ້ຢືນຕົ້ນທີ່ມັນແກ່ເຕັມໂຕແລ້ວ ອາຍຸ 50-60 ປີ ບາງຕົ້ນກໍຊິ 70 ປີ 80 ປີ ແລ້ວມັນກໍຊິເປັນດອກ ແລ້ວມັນກໍເປັນໝາກ ເປັນໝາກມັນແກ່ແລ້ວ ຄັນໂດຍທຳມະຊາດມັນແກ່ແລ້ວ ມັນກໍຈະຫຼົ່ນຕົກລົງມາ ແລ້ວມັນກໍຊິເກີດລູກເປັນຕົ້ນໃໝ່. ໝາກມັນແກ່ແລ້ວນະ ມັນຈະຕາຍເນາະ. ຕົ້ນລານນີ້ນະ ມັນເປັນໝາກໄດ້ເທື່ອດຽວ ບໍ່ຄືໝາກພ້າວ ບໍ່ຄືໝາກຄ້ຽວ ບໍ່ຄືໝາກຕານນະ ເປັນໄດ້ຫຼາຍລະດູການ ເປັນໄດ້ຫຼາຍປີ. ແຕ່ວ່າໝາກລານນີ້ນະ ຕົ້ນລານນີ້ນະ ມັນເປັນດອກ ຄືຂຶ້ນຢູ່ນີ້ແຫຼະ ວັດບ້ານທ່າຊ້າງຫັ້ນນະ ຢູ່ຍອດມັນ ໂອ້ ແລ້ວມັນກະຊິເປັນໝາກນະ ແລ້ວມັນຊິຕາຍ. ເຮົາສາມາດເວົ້າໄດ້ວ່າມັນແມ່ນໝາກໄມ້ທໍລະພີເດ້ ເກີດມາແລ້ວແມ່ມັນຕາຍເດ້ ກໍເປັນໝາກໄມ້ທໍລະພີ. ຈັ່ງຊັ້ນ ສື່ບາງສຳນັກທີ່ເປັນສື່ທາງການ ພວກເຮົາຄັກແນ່ ໄປເຮັດຂ່າວນີ້ກໍແມ່ນໄປເຊື່ອນຳປະຊາຊົນຫັ້ນນະ ຄິດວ່າມັນຊິເປັນສິ່ງສັກສິດ ສິ່ງທີ່ແປກປະຫຼາດ ພາກັນໄປນົບໄປໄຫວ້ ຂໍໂຊກຂໍລາບຂໍພອນ ມັນບໍ່ແມ່ນນະ. ຈັ່ງຊັ້ນຕ້ອງສຶກສາໃຫ້ດີ ໂດຍສະເພາະພວກເຮົາຜູ້ເປັນນັກຂ່າວນີ້ ສື່ທາງການນີ້ນະ ອອກໄປແລ້ວເຂົາເຈົ້າເຊື່ອເດ້ນະ. ຈັ່ງຊັ້ນຕ້ອງຮູ້ກ່ອນວ່າຕົ້ນລານມັນເປັນຕົ້ນແນວໃດ ວົງຈອນຊີວິດມັນເປັນແນວໃດ. ຈັ່ງຊັ້ນຢາກເອົາມາຝາກກັນໄວ້ນະ ຢ່າສູ່ໄປພາກັນໄປນົບ. ຖ້າວ່າທ່ານໃດ ວັດບ້ານໃດມີຕົ້ນລານນີ້ນະ ກໍຊິເຫັນແຫຼະນະ. ຄືຢູ່ບ້ານຂ້າພະເຈົ້ານີ້ ໄຊຍະບູລີນະ ບ້ານເກີດຂ້າພະເຈົ້ານີ້ ມີຫຼາຍວັດ ມີຫຼາຍບ້ານນີ້ກໍເກີດກັນຫຼາຍນະ ເຂົາເຈົ້າກໍບໍ່ໄດ້ວ່າຊິໄປນົບໄປໄຫວ້ ມັນບໍ່ແມ່ນເລື່ອງຄວາມເຊື່ອ ມັນແມ່ນປາກົດການທຳມະຊາດ ວົງຈອນຊີວິດຂອງຕົ້ນລານຫັ້ນ. ຢ້ຳອີກເທື່ອໜຶ່ງນະ ຕົ້ນລານມັນເປັນໝາກ ຕອນມັນແກ່ເຕັມທີແລ້ວນະ ເປັນໝາກ ເປັນດອກ ເປັນໝາກ ແລ້ວມັນກໍຈະຕາຍນະ ເປັນໝາກເທື່ອດຽວໃນຊີວິດຂອງມັນ ແລ້ວມັນກໍຈະຕາຍນະ. ຈັ່ງຊັ້ນຂ້າພະເຈົ້າບອກວ່າມັນເປັນໝາກໄມ້ທໍລະພີນະ ທ່ານຊິໄປນົບ ຊິໄປໄຫວ້ມັນບໍ່ ມັນຊິເກີດຫຍັງແກ່ທ່ານ? ກໍແມ່ນຢູ່ດອກວ່າຊິວ່າເປັນລະດູການທ່ອງທ່ຽວ ໃນເບິ່ງໃນໂລກໃນແງ່ດີ ກໍໄປທ່ຽວ ຫຼາຍຄົນໄປທ່ຽວກໍຊິໄດ້ຈັບຈ່າຍຊື້ຂາຍນະ ວົງຈອນເງິນກໍຊິມີຢູ່ຫັ້ນ ແຕ່ວ່າຢ່າສູ່ໄປຄິດວ່າມັນແມ່ນເລື່ອງສັກສິດ ເລື່ອງໄປນົບໄປໄຫວ້ ຂໍເລກຂໍພອນຫຍັງຕ່າງໆ ມັນບໍ່ແມ່ນ. ຈື່ກັນເອົາໄວ້ເດີ ຝາກກັນເອົາໄວ້.